ສະບາຍດີທ່ານຜູ້ຟັງທຸກໆທ່ານ, ມື້ນີ້ພວກເຮົາມີນິທານມ່ວນໆ ສາລະດີໆ ມາເລົ່າໃຫ້ພວກທ່ານຟັງ. ມີຊື່ເລື່ອງວ່າ ແມງກິນແຂ້ວ. ເດັກນ້ອຍຄົນໃດມັກກິນຂະໜົມແລ້ວບໍ່ມັກຖູແຂ້ວ? ມາຟັງນຳກັນເລີຍວ່າຈະເປັນແນວໃດ. ທ້າວນ້ອຍລາວເປັນລູກຊາຍຫຼ້າ, ມີອ້າຍນ້ອງທັງໝົດສອງຄົນ. ລາວເປັນຄົນມັກເອົາແຕ່ໃຈຕົນເອງ, ມັກກິນຂະໜົມ ແລະ ບໍ່ມັກຖູແຂ້ວ. ເວລາເວົ້າກັບໝູ່ ໃຜກໍປິ່ນໜ້າໜີ. ມື້ໜຶ່ງ ທ້າວນ້ອຍລາວຢາກກິນຂະໜົມ, ລາວລັກເຂົ້າໄປໃນຫ້ອງຂອງແມ່ລາວ ຕອນທີ່ແມ່ຂອງລາວບໍ່ຢູ່. ລາວໄດ້ຄົ້ນຕູ້ໄປມາ ຈົນເຫັນເງິນທີ່ແມ່ຂອງລາວເອົາມ້ຽນໄວ້. ຫຼັງຈາກນັ້ນລາວກໍລັກເອົາເງິນ 3000 ກີບ ເພື່ອໄປຊື້ຂະໜົມ. ໃນຂະນະທີ່ລາວຖືຂະໜົມມານັ້ນ, ບັງເອີນອ້າຍຂອງລາວຊ້ຳພັດຍ່າງມາເຫັນພໍດີ. ນ້ອຍ, ເຈົ້າເອົາເງິນມາແຕ່ໃສຊື້ຂະໜົມ? ທ້າວນ້ອຍກໍບໍ່ຕອບ, ແຖມຍັງແລ່ນໜີອີກ ເພາະລາວຢ້ານອ້າຍກິນນຳ. ລາວແລ່ນມາໄກຈົນເຖິງຕົ້ນໄມ້ໃຫຍ່ແຫ່ງໜຶ່ງ, ລາວຢຸດພັກເຊົາເມື່ອຍ. ໂອ້ຍ ເມື່ອຍ, ອ້າຍຄືຊິບໍ່ແລ່ນມານຳ. ຫຼັງຈາກນັ້ນລາວກໍນັ່ງກິນຂະໜົມຢູ່ກ້ອງຮົ່ມໄມ້ຢ່າງມີຄວາມສຸກ. ຄືມາແຊບແທ້ເດ, ຄືມາແຊບແທ້ເດ, ລາວທັງເວົ້າທັງກິນ. ເມື່ອລາວກິນອີ່ມແລ້ວ, ບໍ່ດົນລາວກໍນອນຫຼັບຢູ່ກ້ອງຮົ່ມໄມ້. ສະບາຍດີເຈົ້າຊາຍ, ມານອນເຮັດຫຍັງຢູ່ນີ້? ຄືບໍ່ໄປນອນຢູ່ໃນວັງ? ເຈົ້າແມ່ນໃຜ? ທ້າວນ້ອຍຖາມ. ອ້າວ, ຈື່ພວກເຮົາບໍ່ໄດ້ບໍ? ຢູ່ນຳກັນມາຕະຫຼອດ. ນີ້ແມ່ນຂະໜົມທີ່ເອົາມາຕ້ອນຮັບເຈົ້າຊາຍ. ໂອ້, ຄືມາເປັນຕາແຊບແທ້, ມີແຕ່ຂອງມັກທັງນັ້ນ. ບໍ່ພໍເທົ່າໃດ, ທ້າວນ້ອຍກໍຈັບຂະໜົມຫວານມາກິນຢ່າງໄວ. ບໍ່ດົນຂະໜົມຫວານກໍໝົດກ້ຽງ. ພວກທະຫານໄດ້ຫາມທ້າວນ້ອຍກັບເມືອປາສາດຂະໜົມທີ່ໃຫຍ່ໂຕມະໂຫຫຼານ, ເຮັດດ້ວຍຂະໜົມຫວານ ເຊິ່ງມີລັກສະນະຄືກັນກັບແຂ້ວຄົນ. ມີທະຫານກຳລັງລຳລຽງຂະໜົມຫວານຢ່າງຫຼວງຫຼາຍ, ເຊິ່ງເປັນທີ່ຖືກໃຈຂອງທ້າວນ້ອຍ. ໂອ້, ປາສາດຫຍັງຄືຄັກແທ້? ມີແຕ່ຂະໜົມເປັນຕາກິນ. ເຊີນເຈົ້າຊາຍກິນໄດ້ຕາມສະບາຍໂລດ, ຂ້າພະເຈົ້າຊິໄປກ່ອນ. ທ້າວນ້ອຍໄດ້ຍິນແນວນັ້ນ ກໍຟ້າວແລ່ນໄປກິນຂະໜົມຢ່າງແຊບຊ້ອຍ, ໂດຍບໍ່ຄິດເຖິງຜົນຮ້າຍຂອງການກິນຂະໜົມຫວານ. ປີສາດແມງກິນແຂ້ວ ລັກລີ້ເບິ່ງທ້າວນ້ອຍຢູ່ຫ່າງໆ. ຮາໆໆ, ມັນກິນຂະໜົມຫວານຫຼາຍເທົ່າໃດ, ປະຊາກອນເຮົາແຮ່ງເພີ່ມຂຶ້ນຫຼາຍເທົ່ານັ້ນ, ເພາະວ່າພວກເຮົາຊິມີແຂ້ວຫວານໄວ້ເປັນອາຫານກິນ. ໂອ້ຍ, ໂອ້ຍ, ເຈັບແຂ້ວເດ້, ຊ່ວຍຂ້ອຍແດ່. ທ້າວນ້ອຍເລີ່ມເຈັບແຂ້ວແລ້ວ. ນີ້ແຫຼະ ເປັນຍ້ອນເຈົ້າກິນຂະໜົມຫວານຫຼາຍ ແລະ ກໍບໍ່ມັກຖູແຂ້ວນຳອີກ. ປາສາດຂະໜົມຫວານທີ່ເຈົ້າກຳລັງກິນຢູ່ນັ້ນ ມັນແມ່ນແຂ້ວຂອງເຈົ້າເອງ. ທັນໃດນັ້ນ, ແມງກິນແຂ້ວທີ່ປອມຕົວເປັນຄົນ ກໍເປີດເຜີຍຕົວແທ້, ກາຍເປັນແມງກິນແຂ້ວ ແລ້ວແລ່ນໄລ່ກິນທ້າວນ້ອຍ. ລາວທັງແລ່ນທັງຮ້ອງໄຫ້, ຊ່ວຍຂ້ອຍແດ່, ຊ່ວຍຂ້ອຍແດ່, ແມງກິນແຂ້ວມັນຊິມາກິນຂ້ອຍ. ນ້ອຍ, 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 ເຈົ້າເປັນຫຍັງ? ຕື່ນ, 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 ຕື່ນ. ເປັນແນວໃດ? ໂທດຖານທີ່ລັກເງິນແມ່ໄປຊື້ຂະໜົມ ແລະ ມັກກິນຂະໜົມຫວານຫຼາຍ, ແຖມຍັງບໍ່ມັກຖູແຂ້ວອີກ. ຂ້ອຍຊິບໍ່ລັກເງິນອີກແລ້ວ ແລະ ຊິບໍ່ກິນຂະໜົມຫວານ. ຂ້ອຍຊິໝັ່ນຖູແຂ້ວ, ແມງກິນແຂ້ວຈຶ່ງຊິບໍ່ມາກິນແຂ້ວຂ້ອຍໄດ້. ມາຮອດນີ້ ການເລົ່ານິທານກໍຈົບພຽງເທົ່ານີ້. ມ່ວນຫຼືບໍ່ມ່ວນ, ຝາກທ່ານຜູ້ຟັງທຸກໆທ່ານ ຄອມເມັນກ້ອງວິດີໂອ, ກົດໄລ, ກົດແຊ ແລະ ກົດຕິດຕາມເພຈຫໍສະໝຸດກອງທັບ ເພື່ອເປັນກຳລັງໃຈໃນການສ້າງຄລິບຕໍ່ໆໄປ. ຂໍຂອບໃຈ.